ສາບແລ້ວກໍຢູ່ ເທພື້ນກໍຢູ່ໄດ້ແລ້ວບັດນີ້. ໂດຍ ບານປະຕ່າງປະຕູ ອັນບໍ່ມີກໍເອົາສັງກະສີໃສ່ເອົາ ພີ່ນ້ອງເອີຍ. ເຈົ້າກໍເຄີຍຕິດຢູ່ບໍ່ ເລະບານປະຕູ? ເຄີຍບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອບໍ່? ເຄື່ອງມືໄມ້ ເຮັດໄມ້ບໍ່ມີ. ປະສົມສາມສອບ ສາມສອບນີ້ຕ້ອງ ມັນຍັງສອງໜ້າ ມາເພີ່ມສ່ຳນັ້ນແຫຼະ ໄອ້ມັນຈຶ່ງໄດ້ບິນ ມັນຈັ່ງຄັກ. ໂດຍ. ມັນຈັ່ງມີບິນນີ້. ໂດຍ. ອັນນີ້ຈ່າຍຄ່າແຮ່ ຄ່າຊາຍ ສັ່ງມາເພີ່ມນີ້ ໂຕນີ້ ວ່າຊິຝາກໃນແວມເອເດ້ ລືມ ມັນບໍ່ໄດ້ບິນ. ດຽວເຮົາຊິໄປຈ່າຍຢູ່ຮ້ານເພິ່ນ ເພາະວ່າຂ້ອຍບໍ່ຢູ່ເນາະ. ໂດຍ. ເຖິງເທື່ອເພິ່ນ ໂອ້ຍ ຢາກໄດ້ນັ້ນໄດ້ນີ້ເດ້ ຊຸມເຈົ້າກະໄປຫາເອົາມາໃຫ້ເພິ່ນຊີ້ຫັ້ນນະ. ແມ່ນ ເຈົ້າຕ້ອງ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັນຄືເກົ່າກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງເອີຍ ພາຊ່າງມາມື້ນີ້ ແລ້ວກໍຊິມາອັບເດດທາງເຮືອນສາວນ້ອຍນຳ. ຕອນນີ້ກໍທາງຊ່າງເພິ່ນກໍສາບແລ້ວ ຍັງແຕ່ດ້ານນອກອີກຫ້າຝາພີ່ນ້ອງເອີຍ ແລ້ວກໍກັບເທພື້ນ. ມື້ນີ້ເນາະ ມາພໍ້ກັນມື້ນີ້ ທາງສາວບຸນກໍເລີຍວ່າ ເງິນສ່ວນທີ່ເອື້ອຍເພິ່ນເຫຼືອຄ່າຊ່າງນະ ຫັກອອກຄ່າຊ່າງໄວ້ທຸກຄົນເນາະ. ສາວບຸນຫັກໄວ້ 9 ລ້ານ ຄ່າຊ່າງລວມທັງເບິດທັງມວນນະ. ຄັນນັ້ນກໍຊິປະມານຢູ່ ຕົກຢູ່ປະມານນັ້ນ 8 ລ້ານກວ່າໆນີ້ແຫຼະ ເພາະວ່າ 12,500 ນະທຸກຄົນ 12,500 ມັນກະຕົກຢູ່ນັ້ນ ກໍເລີຍຫັກໄວ້ 9 ລ້ານເນາະ. ເງິນເອື້ອຍເພິ່ນຝາກມາ ແລ້ວກະທາງສາວບຸນກະເພິ່ນໃຫ້ໄປຊື້ຂອງໃຫ້ແມ່ເຖົ້າ ທີ່ວ່າອັນຢູ່ກັບລູກສອງຄົນຫັ້ນແດ່. ອັນສາວບຸນເຕີມນ້ຳມັນແດ່ ມື້ນີ້ກະ 500,000 ເນາະ. ສາວບຸນເຕີມນ້ຳມັນ 500,000 ມື້ນີ້ນະ ເງິນຂອງເອື້ອຍນ້ອຍເພິ່ນ. ສາວບຸນກໍເລີຍວ່າຊິສັ່ງຊາຍມາເພີ່ມອີກ. ສ່ວນເງິນທີ່ເຫຼືອເທົ່າໃດກໍຈັ່ງແຈ້ງບອກທາງເອື້ອຍເພິ່ນ. ເຮົາຄຸຍກັບເອື້ອຍເພິ່ນທຸກມື້ເນາະ ເຮົາແຈ້ງບອກເພິ່ນວ່າເງິນເຫຼືອເທົ່າໃດ ຍັງເທົ່າໃດ ໃຊ້ຈ່າຍເບິດເທົ່າໃດ. ທາງເອື້ອຍເພິ່ນກໍເຂົ້າໃຈທາງສາວບຸນຢູ່ ເພາະວ່າເພິ່ນກະ ສາວບຸນເດີນທາງມາກະ ເພິ່ນກະຍັງບອກເນາະ ເອື້ອຍເພິ່ນກະໃຈດີແຫຼະ ເພິ່ນຢູ່ນຳສາວບຸນມາໂດຍຕະຫຼອດ ຕັ້ງແຕ່ສາວບຸນເຮັດຢູທູບມາ. ເພິ່ນກະຮູ້ເນາະ ການໃຊ້ຈ່າຍ ເພິ່ນຊິບອກສາວບຸນໃສ່ນ້ຳໝອກນ້ຳມັນເດີນ້ອງເດີເນາະ ມັນຝາກມາເນາະ. ມື້ນີ້ ຄືທາງເຮືອນສາວນ້ອຍນີ້ ມື້ນີ້ນະຊິສັ່ງຊາຍ ແຕ່ຍັງບໍ່ຮູ້ເທົ່າໃດ ສາວບຸນໂທຢູ່. ຄັນວ່າຊິເອົາລົດໃຫຍ່ມາ ມັນພັດເຫຼືອພີ່ນ້ອງ ເຫຼືອກະເງິນເຮົາອີກ ມັນກະເຫຼືອແບບຊື້ມັນກະແພງ ລົດ 1 ລ້ານ 6 ຄັນລົດໃຫຍ່ນະ. ນີ້ສາວບຸນຕິດຕໍ່ລົດນ້ອຍ ຊິປະມານເທົ່າໃດ. ບັດນີ້ຖ້າວ່າເອົາຊາຍມາແລ້ວເນາະທຸກຄົນ ສາວບຸນເບິ່ງກ້ອນປູນກໍຄັນບໍ່ພໍກໍຊິບໍ່ຫຼາຍດອກ ຊ່ວງນັ້ນກໍຄິດວ່າມັນຊິພໍຫັ້ນແຫຼະ. ຕອນນີ້ມັນກໍຍັງຢູ່ 19 ສອບ ເບິ່ງກ່ອນວ່າເພິ່ນສາບນີ້ມັນຊິເຫຼືອເທົ່າໃດຫັ້ນນະ ເຫຼືອຈັກສອບ ຄັນບໍ່ພໍກໍຄືຊິບໍ່ຫຼາຍດອກ. ວ່າຕອນນັ້ນຄິດວ່າມັນຊິພໍເງິນສ່ວນທີ່ວ່າທາງອັນແມ່ພັດເພິ່ນມາທາງບ່າວບຸນເນາະ ເພິ່ນມອບໃຫ້ສາວບຸນລ້ານໜຶ່ງ ສາວບຸນກະເລີຍອັນຈ່າຍອັນຄ່າບລັອກເພີ່ມ ຈ່າຍຄ່າບລັອກເພີ່ມ ແລ້ວກະເຫຼືອ ມັນກະບໍ່ໄດ້ເຫຼືອດອກ ສາວບຸນໃຫ້ອັນທາງຊ່າງເພິ່ນຊື້ແນວກິນກະ 300,000 ເນາະ ແລ້ວກະຊື້ຜູ້ດີເບິດເລີຍ ທີ່ສາວບຸນເວົ້າເຫຼືອເງິນ 20,000 ຫັ້ນແຫຼະ ເງິນລ້ານໜຶ່ງຫັ້ນນະ. ບັດນີ້ຄືທາງເຮືອນສາວນ້ອຍນີ້ ຄັນວ່າເຮັດເນາະ ເຮັດຕໍ່ໄປເລີຍນີ້ ກະຍັງ ຖ້າວ່າຄົບແນວອື່ນກະຊິຂາດບານປະຕູພີ່ນ້ອງ. ມື້ເຊົ້ານີ້ສາວບຸນໄປຖາມບານປະຕູເນາະ ໃບໃຫຍ່ນີ້ໃບລະ 500,000 ເພິ່ນວ່າ ໃບລະ 500,000 ເພິ່ນວ່າ ໃບນ້ອຍນີ້ໃບລະ 130,000 ປ່ອງນີ້ ຄູ່ແບບນີ້ ຄູ່ແບບນີ້ກະຊິຕົກຢູ່ 260,000 ສອງໃບນີ້ 260,000 ຕົກຢູ່ 260,000 ຄູ່ໜຶ່ງມັນມີສາມຄູ່ທຸກຄົນ ມີສີ່ຄູ່ ມີສີ່ຄູ່ເນາະ ຄູ່ໜຶ່ງ 260,000 ເບິ່ງເດີ ສາວບຸນຊິໄລ່ ຄູ່ໜຶ່ງ 260,000 260,000 ຄູນໃຫ້ສີ່ ຕົກຢູ່ລ້ານກັບ 40,000 1,040,000 ບັດໃບໃຫຍ່ນີ້ກະໃບລະ 500,000 ກະ 2 ລ້ານ ຕົກຢູ່ 3,040,000 ສະເພາະບານປະຕູນີ້. ສະເພາະບານປະຕູ ແລ້ວກະມັນຕ້ອງມີບານພັບບານຫຍັງອີກເດ້ທຸກຄົນ ມັນຕ້ອງມີບານພັບບານຫຍັງອີກເນາະ. ອັນນີ້ກະຈັ່ງຄ່ອຍວ່າກັນ ສະບຸນເວົ້າໄປຊື່ດອກພີ່ນ້ອງເອີຍ. ຄັນວ່າສາບແລ້ວ ກໍ່ແລ້ວ ສາບແລ້ວ ເທພື້ນແລ້ວ ຖ້າບໍ່ມີບານປະຕູກະ ເພາະວ່າມັນກະຕ້ອງໃຊ້ເງິນເນາະ ມັນກະຕ້ອງໃຊ້ເງິນຫຼາຍນະທຸກຄົນ. ເພື່ອຊິຄ່າຊ່າງຄ່າຫຍັງ ເພິ່ນກໍລວມຈັກປະມານເປັນ 4-5 ລ້ານພຸ້ນ ລວມທັງອັນບານປະຕູ ທັງຄ່າຊ່າງ ກໍປະມານນີ້ ຕາມທີ່ສາວບຸນກະໄວ້ ເພື່ອບານພັບ ເພື່ອໄລ່ ເພື່ອກອນອີກ ຕົກຢູ່ປະມານ 5 ລ້ານ ຕາມທີ່ສາວບຸນຄິດໄວ້ນີ້. ລວມທັງອັນຊ່າງທັງຫຍັງນີ້ ອັນນີ້ສາວບຸນກະໄວ້ດອກ ຖ້າວ່າບໍ່ມີກໍມີແຕ່ໃຫ້ລາວຫາສັງກະສີ ຫຼື ອີ່ຫຍັງອັດເອົາໄປກ່ອນກໍໄດ້ທຸກຄົນເນາະ. ແຕ່ລາວຢູ່ເຮືອນຫຼັງເກົ່າ ລາວແຮງໂຊມ ກໍຍັງຢູ່ໄດ້ນະ. ນີ້ຕາມຄວາມຄິດສາວບຸນດອກວ່າ ກໍຂຶ້ນຢູ່ກັບທາງຜູ້ໃຫຍ່ເພິ່ນ ວ່າເພິ່ນຊິຊ່ວຍມາອີກບໍ່ ຫຼືຈັ່ງໃດ ກໍຂຶ້ນຢູ່. ອັນນີ້ທາງສາວບຸນກໍມາອັບເດດໃຫ້ເບິ່ງ. ສ່ວນເງິນເອື້ອຍໃຈດີເພິ່ນທີ່ແຕ່ກີ້ນະ ມັນກໍເຫຼືອຢູ່ ຍັງເຫຼືອຢູ່ 500,000 ນີ້ແຫຼະ ຍັງເຫຼືອຢູ່ປະມານ 500,000. ສາວບຸນກໍຊື້ແນວກິນແນວຢູ່ມາຝາກຊ່າງເພິ່ນແດ່. ມື້ນີ້ກໍຊື້ເບິດໄປ 200,000 ກໍຍັງເຫຼືອເງິນຢູ່ 300,000 ຂອງເອື້ອຍໃຈດີຜູ້ບໍ່ປະສົງອອກນາມນະທຸກຄົນ. ດຽວໄປເບິ່ງກ່ອນ. ດຽວໄປອັບເດດເບິ່ງພີ່ນ້ອງເອີຍ ວ່າຈັ່ງໃດ. ລາວກວາດບານ ລາວກວາດໃບໄມ້ ໃບມັນຫຼົ່ນເນາະ ຍາມມັນລົມ. ສະບາຍດີເດີເອເລ. ໂດຍ ມີຫຍັງກວາດໃບໄມ້ ມັນຫຼົ່ນ. ເກັບອັນເຊາະອອກນີ້ເດີ. ແຊ່ນ້ຳໄວ້ ແຊ່ມັນເຮັດຫຍັງ? ແຊ່ນ້ຳມື້ໜຶ່ງກໍເອົາມາລ້າງອອກໄດ້ດອກ. ບໍ່ແຊ່ກໍໄດ້ດອກ. ຂູດອອກຈັກເລັກຈັກໜ້ອຍນີ້ກໍພໍແຫຼະ. ຢູ່ຈັ່ງໃດເດ້ທາງຊ່າງເຮົາ ຄືກັ້ງໂກກເບິ່ງຄັກແທ້. ອັນຊາຍນີ້ໄດ້ຈັກໜາ ອັນຊ່ຳນີ້? ຢູ່ໄດ້ດອກ ພາຍໜຶ່ງພຸ້ນແຫຼະ. ພີ່ ມາເອົາໃບຕອງພີ້ອອກ ເອເລ່ເບິ່ງນີ້ ເຕັມຂຸມ ມື້ນີ້ຈະໄດ້ຄົນໃສ່ອັນນັ້ນເດີເດ້ນີ້. ພໍກວາດຢູ່ດອກ. ພໍກວາດຢູ່ດອກ ໃບໄມ້ຫຼາຍຊ້ຳ ມາເກັບໂຕນີ້ອອກພີ້ ບ່ອນຊິໃສ່ເຮືອນເຈົ້າພີ້. ເມຍໄປຂຸດກະປູອີກແລ້ວບໍ່ມື້ນີ້? ບໍ່ ເຮັດຫຍັງຫັ້ນນະ? ມາຍາມໃດບໍ່ເຫັນໜ້າເຫັນຕາຈັກເທື່ອ. ເຮັດກິນຫຍັງເຈົ້ານີ້? ຕົ້ມໝີ່. ຕົ້ມໝີ່. ຄົນໂສດພີ່ນ້ອງເອີຍ ຕົ້ມໝີ່ກິນຜູ້ດຽວລາວ. ໃບໄມ້ຫຼາຍເນາະ ມັນຫຼົ່ນ. ໃບດູ່ ຊ່ຳຊິຫຼົ່ນແລ້ວນີ້. ສະບາຍດີ. ສະບາຍດີ. ມອດກ່ອນລູກ ໂທລະສັບນະລູກ. ຫຍັງ? ລ້າງຖ້ວຍລ້າງບ່ວງ. ໂດຍ. ສະບາຍດີ. ມັນຍັງຄ້າງໝໍ້ ເຮັດກິນຫຍັງບາດ? ຄ້າງໝໍ້ ຄວນໃຫ້ຂ້າວເມຍ. ຄືວ່າລ້າງເຈົ້າຫະ? ບໍ່ ຮະ? ລ້າງບໍ່ເປັນບໍ່? ເປັນ. ນີ້ຄືຖ້າໄລ່ ໂອ້ຍ ລ້າງຊ່ອຍແມ່ແລ້ວເອີຍນະ. ບໍ່ໄດ້ໄປຂຸດກະປູມື້ນີ້? ບໍ່. ມາຄ່ຳບໍ່ຄືນນີ້? ຄ່ຳໜ້ອຍໜຶ່ງ. ໄປສົ່ງສຽມເຂົາເລີຍນີ້ ເອົາສຽມ ຢືມສຽມເຂົາມາແລ້ວກໍໄປສົ່ງ. ຢູ່ແກະກອກຖົງ. ໄປລາວວ່າ ອູ້ ບໍ່ເຫັນເອົາມາຊ່ອຍແມ່ລູກ ຕົວະ ກູບອກລາວວ່າ ບໍ່ໄດ້ຕົວະວ່າ. ຢືມ ບໍ່ມີສຽມບໍ່ ຈຶ່ງຢືມເຂົາ? ບໍ່ໄດ້ໄປຂາຍຜັກບົ້ງ ແລ້ວກໍຍ່າງໄປ ແລ້ວເຫັນກະປູຫຼາຍ ແລ້ວກໍຢືມເພິ່ນ. ຢືມອັນແມ່ນາງຕຸກນີ້ເດ້. ແມ່ ເອົາໜີບລີ້ນນ້ອງກີ. ແມ່ເອົາລູກ ອັນນີ້ເອົາໝໍ້ໃຫ້ແມ່ກ່ອນ ເອົາ. ໄດ້ຫຍັງກິນເຂົ້າເຊົ້າ? ໄດ້ແກງຫອຍກັບຕຳໝາກແຕງວານນີ້. ກິນແລ້ວ? ກິນແລ້ວ. ກິນແລ້ວລະ. ກິນແລ້ວ ໄປໄປນັ້ນແຫຼະ ໝໍນັ້ນກໍໄປຫຼິ້ນແຫຼະ. ມາໄລ່ແລ້ວແມ່. ອັນນີ້ແມ່ ຊ່ອຍແມ່ນະແມ່. ຍັບອອກ. ບໍ່ແລ້ວ ເຈົ້າກໍຢູ່ຫັ້ນ. ໄດ້ເລີຍ. ຄືບໍ່ຖືເກີບອັນນີ້? ເກີບກໍອ້າຍເອົາໄປແຫຼະ ເກີບແຕະເພິ່ນກໍໄດ້ ເກີບເພິ່ນຈະໄປຖິ້ມໃສບໍ່ ເກີບເອົາໄປຖິ້ມ. ເອົາໄລ່ເອົານ້ຳໃສ່ອີກ ເບິ່ງແລ້ວ. ຊ່ອຍແມ່ລ້າງ ແມ່ຍັງຂາດຽວຢູ່. ແລ້ວວ່າແມ່ນ້ອຍວ່າ ຄືບໍ່ເຫັນ ເຮືອນກໍເຮັດໃຫ້ແລ້ວ ຄືໄປດີແທ້ ລາວວ່າ. ມັນບໍ່ມີເງິນຊື້ກິນຊື້ຢາກນີ້ແລ້ວ. ເອີຍ ຊື້ກິນກໍແລ້ວຈັ່ງຫາຊື້ ຢູ່ເດີ. ເພິ່ນກໍ ມື້ນີ້ຫາ ເພິ່ນກໍຢາກເຫັນຜູ້ເພິ່ນຊ່ວຍເຈົ້າຫັ້ນແຫຼະ ມາຍາມໃດກໍບໍ່ເຫັນ ລາວວ່າ. ຢູ່ເຮືອນແຫຼະມື້ນີ້. ເຮືອນຊານກໍເຮັດໃຫ້ແລ້ວ ລາວວ່າ. ຂອບອົກຂອບໃຈຫຼາຍໆ ທີ່ເອັນດູເມດຕາພວກເຮົາ. ລ້າງຖ້ວຍຊະກ່ອນແປັບດຽວ ໄລ່ດີໆ ລູກເອົາມື ເອົາລູກຢືນນີ້ແມ່ ສົ້ງປຽກໄດ້ ໃຫ້ໄປນັ່ງນັ້ນນະ. ປຽກໄດ້. ຜູ້ເພິ່ນຊ່ວຍນີ້ແຫຼະ ເພິ່ນກໍຢາກເຫັນເນາະ ເວລາເຮົາມາສ້າງເພິ່ນເຮັດຊິກໍໄດ້ໄປ. ເບິ່ງແມ່ຖອກອອກກ່ອນ ເອົາກ່ອນ. ເອົາລະ ເບິ່ງແມ່ຕັກໃສ່ນີ້ກ່ອນເບິ່ງ. ເອົາໄລ່ເພິ່ນເຮັດ. ໂອ້ຍ ຈະໄດ້ຄຸລົ້ມລົງຫັ້ນນະເນາະ. ເອົາ ດີ ໆ ໃຫ້ເພິ່ນເຮັດເພິ່ນລ້າງກ່ອນ ດຽວໄປອັບເດດທາງພຸ້ນກ່ອນ. ມື້ນີ້ທາງຊ່າງເພິ່ນມາເຮັດເຮືອນ ໃຊ້ກອຍຢູ່ໃນບໍ່? ກອຍຢູ່ໃນເຮືອນພຸ້ນ ມັນໃບໄມ້ເນາະ. ວາງໄດ້ເຈົ້າ. ເງິນຕະລິດ. ພະລາດເດ້. ເກັບແຕ່ເງິນໃບດູລອນຕູກິນຢູ່. ເພິ່ນຊິປະສົມປູນພີ່ນ້ອງເອີຍ ປະສົມຢູ່ໃນຫ້ອງພີ້ ປະສົມເທື່ອຈັກສອບເຮີ້ຍ? ປະສົມເທື່ອສາມສອບພຸ້ນນະ. ຍ່າງມາກ່ອນພີ່ນ້ອງ. ຊ້ຳຊິກວດຢູ່ດອກ ກວດໃບໄມ້ເນາະ. ຊ້ຳຊິກວດຢູ່ດອກ ໃບໄມ້ມັນຫຼົ່ນຢູ່ເບິດມື້. ຜິງໄຟກ່ອນພີ່ນ້ອງເອີຍ ອາກາດມັນໜາວເດ້ມື້ນີ້ເນາະ. ມັນໜາວນີ້. ໂດຍ ສະບາຍດີເບິ່ງ ເໜັບໄມກ່ອນພີ່ນ້ອງເອີຍ. ຊິແລ້ວໄດ້ເດ້ ປະມານມື້ອື່ນມື້ຮືພີ່ນ້ອງເອີຍ ອີກຈັກ ເພິ່ນສາບອີກມື້ນີ້ອີກມື້ອື່ນ ຄັນວ່າບໍ່ໄດ້ ຄັນວ່າໄດ້ມາແບບນີ້ຫັ້ນນະ ອີກມື້ນີ້ມື້ອື່ນ ຄືຊິແລ້ວສາບນີ້. ສາບແລ້ວກໍຢູ່ ເທພື້ນກໍຢູ່ໄດ້ແລ້ວບັດນີ້. ບານປະຕ່າງປະຕູ ອັນບໍ່ມີກໍເອົາສັງກະສີໃສ່ເອົາພີ່ນ້ອງເອີຍ. ເຈົ້າກໍເຄີຍຕິດຢູ່ບໍ່ ໄອ້ເລະ ບານປະຕູ? ເຄີຍບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອບໍ່? ເຄື່ອງມືໄມ້ ເຮັດໄມ້ບໍ່ມີ. ຢ້ານວ່າເຄີຍເຮັດຕິດບານປະຕ່າງປະຕູຢູ່ບໍ່ຊັ້ນດອກ? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ໂດຍ. ເປັນກຳມະກອນສົມປູນເຂົາເຈົ້າຢູ່ ເຄີຍຢູ່. ເຄີຍແຕ່ເປັນກຳມະກອນປະສົມປູນ. ໂດຍ. ຢ້ານວ່າເຄີຍຕິດບານປະຕ່າງ ຊົງຊິເປັນແທ້ ຂ້ອຍເບິ່ງເຈົ້າ. ຄືວ່າເຫັນອັນໃດກໍຄືວ່າຈັບ ຄືວ່າຄ່ອງແຄ້ວແທ້ຊັ້ນດອກ. ເອົາ ມື້ນີ້ກໍມາອັບເດດຄືເກົ່າຫັ້ນແຫຼະພີ່ນ້ອງເອີຍ. ທາງຊ່າງເພິ່ນກໍກຳລັງປະສົມປູນຢູ່ຕອນນີ້. ສັ່ງຊາຍເຂົາ ຖາມເບິ່ງເຂົາວ່າມັນລົດເທົ່າໃດວ່ານະ. ວ່າລົດເທົ່າໃດຫັ້ນເນາະ. ສັ່ງລົດຮອນໄດບໍ່? ວ່າຊັ້ນແຫຼະ ວ່າຖາມເພິ່ນແນວນັ້ນແຫຼະ. ອັນນີ້ຄັນກໍຊິໄດ້ດອກຝາໜຶ່ງເນາະ. ໂດຍ. ກໍລົດຮຸນໄດໜຶ່ງກໍກອງໃຫຍ່ເຕີບຕິ. ໂດຍ. ຕາມທີ່ເຈົ້າເຫັນ ເຫຼືອ ຢູ່ດອກ. ຄັນລົດຮຸນໄດນະບໍ່? ໂດຍ. ມັນກໍຄິວໜຶ່ງນະ ເຂົາວ່າລະ ເຂົາວ່າຫັ້ນບໍ່? ໂດຍ. ມີຄັນວ່າເບິ່ງສັ່ງເພິ່ນຢູ່ ເພິ່ນຍັງບໍ່ໃຫ້ຄຳຕອບ. ຂ້ອຍໂທໄປບໍ່ຕິດ ອັນໜຶ່ງ ບັດໂທອີກຜູ້ໜຶ່ງ ລາວເພິ່ນມີແຕ່ລົດໃຫຍ່ ບັດນີ້ກໍເລີຍວ່າຊິລໍໃຫ້ເພິ່ນໂທກັບມາຢູ່ດຽວນີ້. ບ່ອນໃນໂນນນີ້ມີລົດຮອນໄດ ເຂົາມາສົ່ງປູນແຫຼະ. ຖາມເພິ່ນນີ້ແຫຼະ ຂ້ອຍໂທຖາມເພິ່ນກີ້ນີ້. ໂດຍ. ມີ ລາວວ່າມີແຕ່ຂອງນ້ອງລາວ ລົດຮຸນໄດນັ້ນລາວວ່າ. ເລີຍວ່າຂ້ອຍໂທໃສ່ ໂທບໍ່ໄດ້ ວ່າໃຫ້ເຈົ້າຖາມໃຫ້ຂ້ອຍແດ່ເດີວ່າ. ລາວນະມີແຕ່ລົດໃຫຍ່ ລາວນະມີແຕ່ລົດດາມໃຫຍ່ລາວວ່າ. ໂອ້ ໄດ້ນ້ອງລາວຢູ່ເຮືອນໃກ້ນີ້ ນ້ອງກໍໄດ້ ນ້ອງລາວນະ. ໂດຍ ໃນເຮືອນນີ້ວ່ານີ້. ນ້ອງລາວ ລາວວ່າ ຜູ້ທີ່ມາສົ່ງອັນບລັອກໃຫ້ເຮົາຫັ້ນເດ້ ມາສົ່ງບລັອກໂຕນຳຫຼັງນີ້. ແມ່ນແຫຼະ. ລາວວ່າ ຜູ້ທີ່ມາສົ່ງບລັອກນຳຫຼັງນີ້ ນ້ອງລາວນະ ລາວວ່າ. ຄັນຜູ້ທີແລກກໍມີລົດໃຫຍ່ເນາະ ຜູ້ທີແລກ. ຜູ້ນັ້ນລົດໃຫຍ່ ລາວບໍ່ມີຕິຮຸນໄດນະ. ລາວຢູ່ບ້ານໄຜ່. ມີແຕ່ລົດໃຫຍ່. ໂດຍ. ອ່ະ ພີ່ນ້ອງເອີຍເນາະ ໃກ້ຊິແລ້ວແລ້ວແຫຼະ ທາງເຮືອນນັ້ນ ອັນທາງໄອ້ເລ່ເພິ່ນກະ ສາມມື້ແລ້ວ. ຈັກມື້ແລ້ວ ກໍປະມານພຸ້ນແຫຼະ ກະໄປຈັກ 4-5 ມື້ ພີ່ນ້ອງເອີຍເນາະ. ໂດຍ. ກໍຕາມນີ້ແຫຼະ ທາງເຮົາກໍໄດ້ເຮັດໄປ ຄັນມັນ ສາບແລ້ວ ເທພື້ນແລ້ວກະ ຄັນວ່າບໍ່ມີບານປະຕ່າງປະຕູກະຈັກບໍ່ວ່າ ເຮົາກະແລ້ວແຕ່ທາງຜູ້ໃຫຍ່ເພິ່ນຊິວ່າມາ ຄືເຮົາກະມີແຕ່ເປັນສະພານບຸນໃຫ້ຊື່ໆ ເຮົາກະໄດ້ເນາະ. ອັນເອີ ເຮົາຖາມເຈົ້າແດ່ ອັນທີ່ວ່າທາງຜູ້ໃຫຍ່ເພິ່ນເຄີຍຊ່ວຍເຫຼືອເຈົ້າມາຫັ້ນນະ ໂດຍ ກະຍັງຢູ່ບໍ່ເງິນ? ບໍ່ຊື້ຢູ່ຂອງກິນ ບໍ່ທັນມີໄດ້. ຮະ? ບໍ່ມີ. ທີ່ວ່າເພິ່ນຝາກໄວ້ແຕ່ກີ້ຫຼາຍຊ່ອງມາໃຫ້ ມາໃຫ້ຊຸມເຈົ້າແຕ່ກີ້ຫັ້ນນະ. ໂດຍ ມີ 2 ລ້ານປາຍ ແລ້ວກໍເອົາເຂົ້ານ້ຳປາໃຫ້ໄດ້ແດ່. ຮະ? ບໍ່ໄດ້ມີແຕ່ດຽວນີ້. ບໍ່ໄດ້ມີແລ້ວ. ໂດຍ ເອົາເຂົ້ານ້ຳປາຄືນອີກກໍລ້ານແປດ. ອ້າວ ຄືວ່າເພິ່ນຊ່ອຍຊະ? ເອີ ກໍໄລ່ໃສ່ເງິນນັ້ນແຫຼະ ແບບລາວມາເຂົ້າລາວຕື່ມ ທີແລກເວົ້າກັນວ່າລ້ານ 1,100,000 ທີແລກຫັ້ນ ບັດແລ້ວເຂົາມາ ເຂົາມາເວົ້າໃໝ່ເດ້. ອັນນີ້ຂ້ອຍຖາມເບິ່ງຊື່ໆ ໂດຍ ດອກ ເຫັນ ຊື້ຂອງກິນແລ້ວກໍເພີ່ມເຂົ້ານ້ຳພັນນີ້. ແຕ່ວ່າຖາມເບິ່ງ ມື້ນີ້ນະບໍ່ມີຈັກກີບເລີຍ. ໂດຍ ມີພໍໄດ້ໃຊ້ຢູ່ກໍບໍ່ຫຼາຍ. ເອີ ເອົາ ຍັງວ່າຍັງເດີ ບໍ່ຍັງກໍວ່າບໍ່ຍັງເນາະ ຄັນວ່າ ໂອ້ ຍັງຢູ່ຊັ້ນ ຍັງກໍວ່າຍັງ. ຊື້ເຫຼັກໃນວຽກໃນງານໃນເຮືອນ. ເປັນບຸນເຮັດທານແຫຼະ. ເອີ ກໍຖາມເບິ່ງນີ້ແຫຼະ. ໂດຍ ໂດຍ. ກໍບໍ່ໄດ້ຖາມເບິ່ງຊື່ໆດອກເນາະ. ໂດຍ. ພີ່ນ້ອງເອີຍ ເບິ່ງໄປນີ້ແຫຼະວ່າຈັກມື້ຈັກຍາມມັນຈັ່ງຊິແລ້ວ. ໂດຍ. ເບິ່ງໄປ ເຮົາກໍໄດ້ບານປະຕູກໍແພງຊ້ຳ ຂ້ອຍໄປຖາມເຊົ້ານີ້ ໃບໃຫຍ່ກໍໃບລະ 500,000. ໂດຍ. ໃບນ້ອຍນີ້ກໍໃບລະ 130,000. ໂດຍ. ລວມແລ້ວກໍຕົກຄູ່ໜຶ່ງ 260,000 ຕົວນ້ອຍນີ້ກໍໄດ້. ລອງຖາມເບິ່ງຊື່ໆດອກ ຍັງບໍ່ທັນໄດ້ ໂດຍ ມີເງິນຊື້ດອກ ຖາມເບິ່ງຊື່ໆເນາະ. ໂດຍ. ຄັນວ່າມັນບໍ່ມີອີ່ຫຼີກະ ເຮົາຈຳເປັນເອົາສັງກະສີຕອກກໍໄດ້ເນາະ ທາງນອກມັນນີ້. ໂດຍ. ແລ້ວເຮົາກໍຂຶ້ນຢູ່ຫັ້ນນະ. ໂດຍ ໂດຍ. ມັນກໍບໍ່ຍາກດອກ ແຕ່ຫຼາຍຄົນຢູ່ໃດ໋ ເອົາສັງກະສີຕອກກໍໄດ້ ເຮົາປິດທາງນອກຫັ້ນນະ. ອັນນີ້ສົມມຸດຊື່ໆດອກເນາະ. ໂດຍ. ຄັນຜູ້ໃຫຍ່ເພິ່ນຊ່ວຍມາກໍດີ ໂດຍ ເຮົາກໍໄດ້. ຄັນເພິ່ນຊ່ວຍມາກໍດີ ຄັນເພິ່ນບໍ່ຊ່ວຍກໍ ອ້າວ ແລ້ວແຕ່ບຸນວາສະໜາລາວແຫຼະ. ໂດຍ. ບໍ່ມີກໍບໍ່ເປັນຫຍັງໜ້ອຍເລະເນາະ. ໂດຍ. ແຕ່ໄດ້ຊ່ຳນີ້ກໍຫຼາຍເຕີບແລ້ວເດ້ນີ້. ດຽວຂໍອະນຸຍາດຮັບໂທລະສັບກ່ອນ ພໍດີອັນລົດອັນທີ່ວ່າເພິ່ນຂາຍຊາຍນີ້ເພິ່ນໂທມາ. ໂດຍ. ກໍເລີຍວ່າໃຫ້ເພິ່ນມາສົ່ງໃຫ້ ພີ່ນ້ອງເອີຍ ເອົາມາເບິ່ງກ່ອນ ເພິ່ນວ່າ 600,000 ແຕ່ເຮົາບໍ່ຮູ້ວ່າຊິໄດ້ໜ້ອຍໄດ້ຫຼາຍຊ່ຳໃດ. ໂດຍ. ກໍຍັງກໍຊິໄຄກວ່າຊື້ 1,600,000 ເນາະ. ໂດຍ ແລ້ວຢູ່ດອກ ແລ້ວ. ເບິ່ງແລ້ວບໍ່ແລ້ວກໍຈັ່ງວ່າກັນ ໂດຍ ຄັນບໍ່ແລ້ວກໍໃຫ້ເລ່ໄປຫາບມາ. ໂດຍ. ເອົາ ໂອເຄ ດຽວເຮົາຊິຍ່າງໄປເບິ່ງທາງຊ່າງເພິ່ນກ່ອນ ເອົາ. ໂດຍ. ໂອ້ ລາວຈູດຂີ້ເຫຍື້ອ ພີ່ນ້ອງເອີຍ ໃບໄມ້ມັນຫຼົ່ນຫຼາຍ ລົມຊ້ຳມື້ວານກັບມື້ນີ້ ເບິດເດືອນນີ້ກໍເບິດດອກໃບໄມ້. ໃບຊາຍໄດ້ຂາຍຕອນນະ. ເອີ ໂດຍ ໄປພີ່ນ້ອງມາເລາະເບິ່ງກັນ. ໜາວໆ ນີ້ເດ້ ຊາຍກໍເບິດຊ່ຳນີ້ແຫຼະນີ້ ສັ່ງມາ 600,000 ນີ້ ເບິ່ງວ່າມັນຊິໄດ້ຊ່ຳໃດພີ່ນ້ອງ. ຄັນເຮົາສັ່ງລົດໃຫຍ່ມັນກໍ 1,600,000 ເງິນເຮົາກໍບໍ່ພໍ ບັດນີ້ມາມັນກໍເຫຼືອອີກບັດນີ້. ເຮົາກໍເງິນ ຖ້າວ່າມັນເຫຼືອເຮົາກໍໄວ້ໃຊ້ແນວອື່ນເນາະ. ໄປ ຂຶ້ນມາເບິ່ງ. ເຢັນຈ້ອຍໆ ຂຶ້ນມາສ່ອງກ່ອນ. ນີ້ທາງຊ່າງເຮົາກໍໄດ້ພີ່ນ້ອງ. ຕົວມັນນະ ປ່ຽນຕົວໃໝ່. ເພິ່ນມາປະສົມປູນ ປະສົມສາມສອບ. ສາມສອບ. ສາມສອບນີ້ຕໍ່ຝາບໍ່ນີ້? ຝາທັກ ເອົາຝາໃດເດ້ກ່ອນນີ້ ກຳລັງສັ່ງຊາຍກໍໄດ້ ສັ່ງແລ້ວເພິ່ນວ່າເພິ່ນຊິມາສົ່ງໃຫ້ຢູ່. ໄດ້ຢູ່. ບອກວ່າບໍ່ໃຫ້ກາຍທ່ຽງເດີວ່າ ຄັນກາຍທ່ຽງໄປ ຊິຈະຈັດເພິ່ນມ້ຽນແດ່ແຫຼະເນາະ. ຄ່າທ່ຽງເດີ ຄ່າທ່ຽງມາພີ້ວ່າ ໄປສົ່ງບລັອກກ່ອນລາວວ່າ. ໄດ້ຢູ່ດອກ ຢູ່ບ້ານໃກ້ຢູ່. ແມ່ນ ກໍເອົາລົດຮຸນໄດຫັ້ນແຫຼະ ເບິ່ງຈັກຊິໄດ້ໜ້ອຍໄດ້ຫຼາຍຊ່ຳໃດແຫຼະ. ເຂົາເຈົ້າວ່າ 600,000 ລາວວ່າ. ຫຼາຍເຕີບຢູ່ດອກ. ເອີ ລາວວ່າ 600,000 ລາວວ່າ. ລົດໃຫຍ່ພັດ 1,600,000 ພຸ້ນບາດນີ້. ເຈົ້າພັດເອົາມາມັນກໍເຫຼືອອີກ ເງິນເຈົ້າເດ້ບາດນີ້ເນາະ. ເຮົາກໍເອົານັ້ນມາກ່ອນຫັ້ນນະ. ຄັນບໍ່ພໍກໍຊົງຊິພໍຢູ່ດອກ. ນີ້ແຫຼະ ໃກ້ຊິພໍແລ້ວເດ້ ສາກຍັງສອງໜ້າ. ສາກມັນຍັງສອງໜ້າ. ມາເພີ່ມສ່ຳນັ້ນແຫຼະ. ມີແຕ່ເທພື້ນນີ້ ສີ່ລັອກນີ້ເນາະ. ປະມານນີ້ແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ປະມານນີ້ແຫຼະ. ເບິ່ງປູນນີ້ແຫຼະ ຫຍຸ້ມກົ້ນແຕ່ປູນນີ້ແຫຼະ. ປະມານນີ້ເດີພີ່ນ້ອງເດີ. ມື້ນີ້ເພິ່ນຄືຊິອອກສາບທາງນອກນີ້ແຫຼະມື້ນີ້ ນີ້ ເນາະ ທຸກຄົນພີ່ນ້ອງ ດຽວເຮົາກໍໃຫ້ເພິ່ນມາສົ່ງ ເຮົາກໍຊິອອກໄປວຽກກ່ອນ. ເຮົາຊິອອກໄປວຽກ ກໍມີແຕ່ຊິ ຄັນເພິ່ນມາສົ່ງກໍເບິ່ງ ເພິ່ນວ່າ 600,000 ເດ້ ເພິ່ນວ່າ ດຽວຊິຝາກເງິນໄວ້ ດຽວຊິຝາກເງິນໄວ້. ດຽວບາງທີເພິ່ນຢ້ານເພິ່ນມາສົ່ງກ່ອນ ເພາະວ່າຂ້ອຍຊິອອກໄປຂ້າງນອກກ່ອນ. ໂດຍ ດຽວຊິຝາກເງິນໄວ້ນຳເຈົ້າເດີ. ໂດຍ ເພິ່ນມາໄດ້ ເພິ່ນແດ່ ເພິ່ນບໍ່ມີບິນເນາະ. ໂດຍ ບໍ່ຄັກໃນນີ້ແຫຼະ. ໃຫ້ເພິ່ນເຮັດໃຫ້ບໍ່ໄດ້ບໍ່? ໃຫ້ເພິ່ນເຮັດໃຫ້. ກໍອັນນີ້ຮ້ານນ້ອງ ຂຶ້ນຮ້ານດຽວກັນຢູ່ ແຕ່ວ່າເຂົາແຍກອ້າຍນ້ອງ. ເອີ ຂຶ້ນໃນຮ້ານດຽວ. ໂດຍ ບໍ່ເປັນຫຍັງ ສະເອົາຈັ່ງຊີ້ເນາະ. ດຽວຂ້ອຍຊິໄປຈ່າຍພຸ້ນ ຈັ່ງໄດ້ບິນ ມັນຈັ່ງຄັກ. ໂດຍ ມັນຈັ່ງມີບິນນີ້. ໂດຍ ອັນນີ້ຈ່າຍຄ່າແຮ່ ຄ່າຊາຍ ສັ່ງມາເພີ່ມນີ້ ໂຕນີ້ ວ່າຊິຝາກໃນແວມເອເດ້ ລືມ ມັນບໍ່ໄດ້ບິນ. ດຽວເຮົາຊິໄປຈ່າຍຢູ່ຮ້ານເພິ່ນ ເພາະວ່າ ໂດຍ ເຮົາມີວຽກ ແລ້ວເຮົາຊິໄປທາງອື່ນກ່ອນຫັ້ນນະ. ອັນນີ້ຄ່າຊາຍນີ້ 600,000. ໂດຍ ເຈົ້າເຄຍບ່ອນໄວ້ເດີ ໂດຍ ໃຫ້ເລເດີ ໄວ້ໃຫ້ເພິ່ນນັ້ນ ບໍ່ຝາກດອກ ໂດຍ ເພາະວ່າມັນບໍ່ໄດ້ບິນກໍມັນນີ້. ມັນບໍ່ໄດ້ບິນ. ແມ່ນ ມື້ນັ້ນກໍໄປພຸ້ນ ໃຫ້ລາວຂຽນບິນໃຫ້ນະ. ທາງນ້ອງເພິ່ນບັດ ເພິ່ນບໍ່ໄດ້ຂຽນເນາະ. ດຽວຊິໄປຈ່າຍນຳເພິ່ນພຸ້ນແຫຼະ. ຢູ່ແນ່ ຢ່າໄປດີຫຼາຍ. ຄັນຢາກໄປກໍພຸ້ນເດີ ສ້າງແລ້ວເຮືອນພຸ້ນ. ໂດຍ ສ້າງແລ້ວເຮືອນພຸ້ນ ຢາກໄປກໍໄປໂລດບາດນີ້. ຕອນນີ້ອີກຈັກສີ່ຫ້າມື້ກໍແລ້ວດອກ. ຢູ່ກ່ອນ ກິນຜັກກິນໝີ່ນີ້ແຫຼະກ່ອນ. ຢູ່ໄປນີ້ແຫຼະ ໄປດຸຫຼາຍມາໂລດ ບໍ່ເຫັນຈັກເທື່ອ. ມີແຕ່ໄປກໍໄປ. ວ່ານີ້ເລີຍວ່າຊິໄປສົ່ງສຽງເພິ່ນເລີຍ ຢືມມາເພິ່ນ ຢ້ານເພິ່ນເວົ້າໃຫ້. ຊ່ວງອັນ ຊ່າງເພິ່ນ ເຖິງເທື່ອເພິ່ນຕ້ອງການຫັ້ນການນີ້ແຫຼະ ເຮົາເຈົ້າຂອງເຮືອນ ເຖິງເທື່ອຂ້ອຍບໍ່ຢູ່ເນາະ ເຖິງເທື່ອເພິ່ນ ໂອ້ຍ ຢາກໄດ້ນັ້ນໄດ້ນີ້ເດ້ ຊຸມເຈົ້າກະໄປຫາມາໃຫ້ເພິ່ນຊີ້ຫັ້ນນະ. ແມ່ນ ເຈົ້າຕ້ອງໄປຫາເປັນຢູ່ ເຖິງເທື່ອເພິ່ນ ໂອ້ຍ ຂ້ອຍຢາກໄດ້ນັ້ນນີ້ເດ້ ຊີ້ ເພິ່ນກະ ເຮົາເຈົ້າຂອງເຮືອນ ເຮົາກະໄປຫາມາໃຫ້ເພິ່ນແບບນີ້ຫັ້ນນະ. ທີແລ້ວເຮົາກໍໄດ້ຫຍັງ ໄດ້ເຮືອນນີ້ແລ້ວ. ຂໍໂທດນຳແມ່ນ້ອຍຫຼາຍໆເດີ ທີ່ໄດ້ໄປຫາກິນຫາຢາກບໍ່ໄດ້ຢູ່ເຮືອນນຳເພິ່ນ. ຂໍໂທດນຳຫຼາຍ ໆເນາະ ເພາະວ່າ ທຸກຄົນກໍໄດ້ ເພາະວ່າເນາະ ເຮົາກະຢູ່ໄປກ່ອນຊ່ວງນີ້ຫັ້ນນະ. ເຮັດຈັ່ງໃດເຮືອນຊານເຮົາກະ ເພິ່ນກະເຮັດຢາກໃຫ້ເຮົາເບິ່ງເຮົາແຍງນີ້ແຫຼະ. ສ້າງມື້ໃດມັນແລ້ວມັນທົ່ວຈັ່ງໄປ. ບັດນີ້ເຈົ້າຊິໄປຫາກິນກະໄປໄດ້. ບໍ່ແມ່ນວ່າຫ້າມບໍ່ຢາກໃຫ້ໄປດອກ ກະຢາກໃຫ້ພັກຜ່ອນນຳແດ່. ເທື່ອເຮົາມາ ເຖິງເທື່ອເພິ່ນກະ ໂອ້ ໄປໃສ ເພິ່ນວ່າ ສາວນ້ອຍມາໃດບໍ່ເຫັນຈັກເທື່ອ ເພິ່ນວ່າ ບໍ່ຕິເພິ່ນໃດ. ເທື່ອຢາກຖາມຫັ້ນຖາມນີ້ກະບໍ່ໄດ້ພໍ້ກັນຈັກເທື່ອຫັ້ນນະ. ກະໄປຫາກິນຫາຢູ່ ບັດກະປູເບິດ ຊິໄປຫາຫຍັງບາດນີ້? ພໍດີຮອດຍາມຝົນເລີຍ ກະປູເບິດ ຊິໄປຫາກິນຫຍັງບາດນີ້? ຈັກໜ້ອຍມັນກະຝົນຕົກນີ້ ມັນບໍ່ໄດ້ແຊວເດ້ກະປູ. ມີຍາມໜໍ່ໄມ້ຫາໜໍ່ໄມ້ໄປຕໍ່ອີກ. ມີຍາມຫຍັງຫາໄປເລື້ອຍໆ ລ້ຽງຊີວິດ ບໍ່ໄດ້ຢູ່ບໍ່ໄດ້ເຊົາ. ໂດຍ ກໍໄດ້ກິນໃສ່ປາກໃສ່ທ້ອງໄປນີ້ແຫຼະ. ຄັນບໍ່ຫາກໍມັນບໍ່ມີກິນດອກ ຈະເຮັດແນວໃດ? ມີຜົວກໍຫາໜຶ່ງ ເຮົາກໍຫາໜຶ່ງ. ອ້າວ ຊັ້ນພີ່ນ້ອງເອີຍ ດຽວສາວບຸນຊິອອກໄປພຸ້ນແຫຼະ ຖ້າຈ່າຍທາງຮ້ານນັ້ນເພິ່ນ ເພິ່ນຈຶ່ງຈະໄດ້ເຮັດບິນໃຫ້. ແຕ່ກີ້ວ່າຊິຝາກໄວ້ ຝາກໄວ້ພັດບໍ່ໄດ້ບິນເນາະ ເຮົາຊິຖ້າໄປຈ່າຍໃຫ້ທາງຮ້ານເພິ່ນເອງ. ຈັ່ງໃດມື້ນີ້ສາວບຸນຊິໄປວຽກກ່ອນເນາະ ມື້ນີ້ໃຫ້ທາງຊ່າງເຂົາເຮັດວຽກເຮັດງານ ບາດແລງພຸ້ນແຫຼະຊິກັບມາໃໝ່. ທາງສາວບຸນກໍໄດ້ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍໃຫ້ກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ອຳລາພາຈາກໄປກ່ອນ ພໍ້ກັນໃນຄລິບໜ້າພຸ້ນແຫຼະ. ສຳບາຍດີເດີ.